ກິນຫງາຍເດີພີ່ນ້ອງ ມາກິນຫງາຍນຳກັນເດີ. ສະບາຍດີພີ່ນ້ອງ ສະບາຍດີ. ຈະພາພີ່ນ້ອງມາຊີມລົດຊາດຂອງຊາວນາ ຊາວຮົ້ວຊາວສວນ ເປັນອາຊີບໜຶ່ງທີ່ພໍ່ແມ່ ປູ່ຍ່າຕາຍາຍ ທີ່ເພິ່ນພາເຮົາເຮັດມາແຕ່ດຶກດຳບັນ ແຕ່ຍັງນ້ອຍໆພຸ້ນລະເນາະ. ມື້ນີ້ຈະໃຫ້ພີ່ນ້ອງມາເຫັນພາບບັນຍາກາດນີ້ອີກຄັ້ງໜຶ່ງ. ທ່ານໃດທີ່ເຄີຍຜ່ານຊີວິດນີ້ຄົງຈະຮູ້ດີເນາະ. ອັນນີ້ຄືຊາວນາ. ຕອນນີ້ຂ້າພະເຈົ້າສາມແມ່ນ້ອງອິນສອນກຳລັງກັບແຕ່ນາເນາະ. ມື້ນີ້ໄປເພາະຄັນນາມາ ເອົາມາຝາກພີ່ນ້ອງເລັກໆນ້ອຍໆເດີພີ່ນ້ອງເດີ. ກຳລັງຊິເປ້ຫຍ້າ. ໂອ້ ດົນແລ້ວບໍ່ໄດ້ເຮັດ. ຄືຄັກສຸດ. ພູມິນເດີນີ້ເດີ ເປ້ຫຍ້າໃຫ້ງົວ. ໂອ້ ໜັກ. ເປ້ຫຍ້າ. ຜູ້ບ່າວຫາໝາກຈັບໄດ້ຢູ່ບໍ່ນີ້? ໄດ້ຢູ່. ຜູ້ໃດເຄີຍກິນບໍ່ໝາກຈັບນີ້? ຜູ້ໃດເຄີຍກິນບໍ່? ບ້ານຂ້ອຍເອີ້ນໝາກຈັບ. ດີທີ່ສຸດ ຫອຍດ້ວຍ. ມີຫອຍອີກນີ້. ດີທີ່ສຸດ ໜອງໝາກຈັບນີ້ ງົວລ້ຽງຢູ່ນີ້ເດ້ ງົວອີ່ພໍ່ເດີ ເດີ ສອງ ສີ່ ຫົກ ແປດ ເກົ້າໂຕຢູ່ນີ້. ຢູ່ກາງໜອງໝາກຈັບເລີຍພີ່ນ້ອງ. ຄວາມສຸກຂອງຊາວໄຮ່ຊາວນາກະປະມານນີ້ເດີ. ເດ້ ແບບນີ້ເຂົາເອີ້ນໝາກຈັບ ກິນຫວານ ຫວານເຢັນ ຫວານຊື່ນໃຈແທ້ໆໃດ໋. ປີໜຶ່ງໄດ້ກິນບໍ່ເທື່ອ. ໝາກຈັບມັນຄືເຂົ້າຕົກງົວນະ. ເຮັດໄປນາ ເພິ່ນກຳລັງສ້າງ. ສະຫວັນບ້ານນາ ບ້ານນາ. ເອົາຄືນໄຮ່ຄືນນາລະ. ກິນຫງາຍເດີພີ່ນ້ອງ ມາກິນຫງາຍນຳກັນເດີ. ກິນເຂົ້າຫງາຍ ກິນເຂົ້າຫງາຍຢູ່ເຮືອນພໍ່. ເອົາອີ່ພໍ່ໄປໃສລະ? ມາໄດ້ພໍ່ ເດ້ ພໍ່ກຳລັງຂຶ້ນກັນມານີ້. ມາ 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 ມາເບິ່ງອາຫານນຳກັນເນາະ ມາເບິ່ງອາຫານນຳກັນວ່າກິນຫຍັງແດ່ມື້ນີ້. ອັນນີ້ແມ່ນຄອບຄົວຂອງຂ້າພະເຈົ້າເດີ ເຮືອນພໍ່ເຮືອນແມ່. ອາຫານແບບນີ້ມາ ນີ້ ໃສ່ຊຸບຜັກເນົ່າກໍເລີຍ ຕົວໃດ? ໂອ້ ແຊບເລີຍ. ບໍ່ໄດ້ຜັກຫ້າງຫວາ? ຜັກຫ້າງບໍ່ມີເນາະ. ເອີຍ ມານັ່ງນີ້ ຜັກເນົ່າ ອັນນີ້ແມ່ນ ສົ້ມຜັກເນາະ ນີ້ເນາະ. ຕຳບັກຫຸ່ງ ໂອ້ ບັກຫຸ່ງສຸກຫວາ ຄືເປັນອັນນີ້ ຕຳບັກຫຸ່ງ. ມີປີ້ງປາໃສ່ເນາະ ເນາະ. ເອົາ ພາເຂົ້າສວຍ ພາເຂົ້າແລະ ພາເຂົ້າຫງາຍ ເຂົ້າໄປ ເຂົ້າໄປ. ນີ້ ເຕົາໄຟກໍຢູ່ນີ້ເລີຍກໍ ນີ້ ເຕົາໄຟກໍຍັງດັງຢູ່ນີ້ ຍ່າງຊີ້ນກໍຢູ່ນີ້ນີ້. ອັນນີ້ຂ່າແຫ້ງ ອັນນີ້ເຂົາເອີ້ນຂ່າແຫ້ງນີ້ ຂ່າ. ອັນນີ້ແມ່ນ ເດ້ ອີ່ພໍ່ສານເປ້ຫຍ້າເດີ ນີ້ ເປ້ຫຍ້າກໍໄດ້ ເປ້ຟືນກໍໄດ້. ຍ່າງໄຟໄວ້ ຫາເບິ່ງຍາກເດີພີ່ນ້ອງ ມີບໍ່ຂ່າແຫ້ງແບບນີ້ຍາມນີ້? ໂອ້ຍ ຍາກເດີ. ເອົາ ກິນ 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 ບາດນີ້ ແຊບ ແຊບ. ເບິດພັນໜຶ່ງລະ. ມາ ຕັກບາຍໃສ່ ນີ້ ເອົາອີ່ແມ່ ກິນຄຳໃຫຍ່ໆແມ່. ຊັ້ນລະບໍ່ ແຂງແຮງໄດ໋ແມ່ເຖົ້ານີ້. ພາໄປຢູ່ວຽງຊະບໍ່ໄປຊະວ່າ ຢ້ານລູກລ້ຽງບໍ່ກຸ້ມ ກິນເອໂພດ. ລູກຊາຍໂທນມານຳ ທ້າວສາຍແກ້ວວາຄິນ. ນຸ່ງເປັນບໍ່? ນຸ່ງເຄື່ອງເອງເປັນບໍ່ລູກ? ລອງເບິ່ງ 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 ລອງເບິ່ງ. ເຢັນບໍ່ລູກ? ອາບນ້ຳຫ້ວຍຫັ້ນ ອາບນ້ຳເໝືອງຄັກເດ້ເນາະລູກເນາະ. ລູກບໍ່ໄດ້ໃຊ້ສະບູຊ້ຳຫວາ? ມີແຕ່ປີງເດີ ລະວັງເດີລູກເດີ.